ມາແລ້ວ ມາແລ້ວ ພີ່ນ້ອງເອີຍເນາະ ເຄື່ອງ ໂອເຄ ມີທັງປູນ ມີທັງສັງກະສີ ພີ່ນ້ອງເອີຍເນາະ. ເປັນຈັ່ງໃດທາງອ້າຍ? ໂອ້ ທາງກໍລຳບາກ ເກືອບບໍ່? ເກືອບແລ້ວ. ຊ່ວງໜ້າຝົນເນາະ. ຢ້ານເດ້ມື້ນີ້ຕິບໍ່? ໂອ້ ໜ້າແມັດບໍ່ອ້າຍ? 6 ແມັດຕິ. ຮະ? 6 ແມັດຕິ. ບໍ່ ອັນກວ້າງໆ ມັນຫັ້ນນະ. ກວ້າງຄັກອີ່ຫຼີ ພີ່ນ້ອງເອີຍເນາະ. 6 ແມັດ 6 ແມັດ 10. ແບບວ່າສັງກະສີນີ້ມາກ່ອນນັ້ນ ປົກກະຕິເຮົາເຮັດເຮືອນ ເຮົາຈະແບບວ່າເຮັດໂຄງຫຍັງແລ້ວກໍວັດເອົາຕົວຈິງຫັ້ນນະ ອັນນີ້ແບບມາກ່ອນເລີຍ. ພັກຜ່ອນກ່ອນເນາະ. ວ່າຕັ້ງວົງກົບແລ້ວກໍກໍ່ຮອບຮຽບຮ້ອຍແລ້ວ. Cái ba, cái này không có hả? ຮະ? Cái này bo hả? ບໍ່ມີບໍ່ອ້າຍ? ບໍ່ໄດ້ມີບໍ່? Ba vuông á. ຮະ? ເຮົາເລັກເຮັດວຽກຕົວນີ້ໄດ້ ຈັ່ງມາເຮັດຕົວນີ້ນະ ເຮັດຕົວນີ້ແລ້ວມັນເບິດກ່ອນເນາະ. ແລ້ວວ່າມື້ນີ້ຕົວນີ້ມາ ກະຈົກມາ ມື້ນີ້ກະຈົກມາແລ້ວກັບເພດານເທິງໆເນາະ ເພດານຫ້ອງນະມາ ແລ້ວກະຈັ່ງຊິມາເຮັດຕົວນີ້ເນາະ. Cái này. ໂທ້ ເຢັນຄັກປານຫຍັງບາດນີ້ພີ່ນ້ອງເອີຍເນາະ ພັດລົມນີ້ ໂທ້ ເນາະ ພັດລົມມັນແມ່ຕູ້ນັ້ນເພິ່ນໃຫ້ສັ່ງມາຕິດຢູ່ໝ່ອງອັນ ນັ່ງຢູ່ຮ້ານຄ້ານີ້ພີ່ນ້ອງເອີຍ ເຢັນຈ້ວຍໆບາດນີ້. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພໍດີທາງບໍ່ແຊນ ເອົາເດ້ ມາໄດ້ເດ້ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເວົ້າຫຍັງຢູ່ພີ່ນ້ອງເອີຍ ຍັງບໍ່ທັນໄດ້ບັນຍາຍຫຍັງຢູ່ເນາະ. ເນາະ ພໍດີມື້ນີ້ສັ່ງເຄື່ອງເຂົ້າມາເພີ່ມອີກພີ່ນ້ອງເອີຍເນາະ ເລື່ອງເກາະອັນນີ້ອອກມາຫັ້ນແຫຼະເນາະ ເກາະອັນ ມາແລ້ວ ຍູ້ລົດເຂົ້າໄປໃນເລີຍ. ໂທ້ ມາແລ້ວ ມາແລ້ວພີ່ນ້ອງເອີຍເນາະ ເຄື່ອງ ໂອເຄ ມີທັງປູນ ມີທັງສັງກະສີ ພີ່ນ້ອງເອີຍເນາະ. ໂທ້ ເປັນຈັ່ງໃດທາງອ້າຍ? ໂອ້ ທາງກໍລຳບາກ ເກືອບບໍ່? ເກືອບແລ້ວ. ຊ່ວງໜ້າຝົນເນາະ. ຢ້ານເດ້ມື້ນີ້ຕິບໍ່? ລະວັງກັນແລ້ວ ເວລາຂາເມືອກໍໄດ້ ບາງເທື່ອສ່ວນຫຼາຍເຮົາກໍເວລາພໍ້ກັນກັບລົດເຂົາເຈົ້າຫັ້ນແຫຼະ ມັນຢາກລົງ ລຳບາກ ຫຼີກກໍລຳບາກ. ລຳບາກ ໃຜມັນແບບອອກດີເລີຍຈາກທາງ. ໃຜກໍບໍ່ຢາກຫຼີກບໍ່? ຕ່າງຄົນຕ່າງບໍ່ຢາກຫຼີກບໍ່? ໂທ້ ພີ່ນ້ອງເອີຍ ມີແຕ່ວ່າເຄຍພື້ນທີ່ໄປກ່ອນພີ່ນ້ອງເອີຍເນາະ. ສັງກະສີເຮົານີ້ຈະປະໄວ້ໃສເດ້ເນາະ? ອ້າຍ ສັງກະສີນີ້ປະໄວ້ໝ່ອງໃດວະ? ໄວ້ນີ້ໄດ້ບໍ່? ໄວ້ແຈນີ້ໄດ້ບໍ່? ສັງກະສີອະ ລອງໄວ້ແຈນີ້ເນາະ. ຮະ? ໃສ? ຫ້ອງຫັ້ນບໍ່? ຫຼືວ່າສອດໄປເທິງບໍ່ຈະ? ຈັບເລີຍ ກ້ອງຫັ້ນ ດຽວຫາໝ່ອງໄວ້ກ່ອນເດີ. ຫຼືວ່າຊ້ອນກັນເລີຍໄດ້ບໍ່ເຮີ້ຍ? ເນາະ ເອົາຊິໄປເນາະ. Cái này ມື້ອື່ນດີ. ເອົາມື້ອື່ນໄປເສຍເມືອ. Cái này ມື້ອື່ນດີ. ອໍ ມື້ອື່ນໄປເສຍເມືອ. Cửa này, nó về. Tối nó về, cửa này. ອໍ ກະຈົກ. ໂອເຄ ໂອເຄ. Bốc cái này mưn về ອໍ ເວລາຫ້ອງນອນມັນມາພ້ອມກັນກັບກະຈົກ. ໂດຍ ໂດຍ ໂດຍ. Cái này mưn về Viêng Chăn. ອໍ ເພິ່ນຈະຂຶ້ນວຽງຈັນ. ມື້ ອັນນີ້ຂຶ້ນບໍ່? ໂອເຄ. ເນາະ. ໂຕເນາະ ບັກໃຫຍ່ເລີຍ. ສີດຽວກັນບໍ່? ໂອ້ ໜ້າແມັດບໍ່ອ້າຍ? 6 ແມັດຕິ. ຮະ? 6 ແມັດຕິ. ບໍ່ ອັນຄວາມກວ້າງມັນນະນະ. ໂອ້ ຄວາມກວ້າງມັນ ແມັດໜຶ່ງ ແມັດ 20 ພຸ້ນ. ບໍ່ແລ້ວກໍເພິ່ນເລີ່ມກັນແລ້ວເນາະ. ອໍ ໂຕ ກວ້າງຄັກອີ່ຫຼີ. ໂອ້ໂຫ ກວ້າງເນາະ ໃຫຍ່ເນາະ ໃຫຍ່ໆ. ກວ້າງຄັກອີ່ຫຼີ ພີ່ນ້ອງເອີຍເນາະ. 6 ແມັດ 6 ແມັດ 10. ແບບວ່າສັງກະສີນີ້ມາກ່ອນນັ້ນ ປົກກະຕິເຮົາເຮັດເຮືອນ ເຮົາຈະແບບວ່າເຮັດໂຄງຫຍັງແລ້ວກໍວັດເອົາຕົວຈິງຫັ້ນນະ ອັນນີ້ແບບມາກ່ອນເລີຍ. ໄດ້ບໍ່? ມີເຈາະເນາະ. ບໍ່ໄດ້. ມັນເທີນລະ ເທີນຊິກລົດມັນແລ້ວລະ. ພໍໄດ້ຢູ່ເນາະ. ໄດ້ ເທີນແລ້ວກໍຊິກລົດກັນ. Cái này năm à? ແມ່ນ ຮະ. Mét, cái này đi dài rồi. Cái này 1 mét, 1 mét này. 1 ແມັດ. Cái này 1 mét 4 rồi, ok rồi. ແມັດ 20 ເນາະ. ແມັດ 20 ເພິ່ນ ແມັດ 20 ແມັດ 20 ບໍ່? ມັນກົບຕົ້ນແມັດ ເຮົາເລີ່ມກັນເດ້. ເລີ່ມກັນ ເລີ່ມກັນແມັດໜຶ່ງຊີ້ນະ. 80 ແມັດໜຶ່ງ. ເລີ່ມກັນ ເລີ່ມກັນ ເລີ່ມແມັດ ແມັດ 80. Con Việt à? Tôn. ແມ່ນໆ ໂດຍ. ອໍ ເສົາເດ້ ເສົາ. ໄວ້ນີ້ໄດ້ນີ້ ຊ້ອນໄປ ໄວ້ນີ້ກໍໄດ້ນີ້ ໄວ້ນີ້ດຽວກັນນີ້ ໄວ້ດຽວກັນເລີຍ. ອຸ້ຍ ບໍ່ຮ້ອງກໍໄດ້ດອກເນາະ ເພິ່ນຊິເຮັດງ່າຍຢູ່ເນາະ. ເພິ່ນເຮັດໄວ້ ບໍ່ຮ້ອງກໍໄດ້. ເພິ່ນຊາວ. ບໍ່ໄດ້ຮອດນະ. ອັນນີ້ເສົາ ອັນນີ້ພີ່ນ້ອງເນາະ ເປັນເຫຼັກເສົາ ເສົາສອງ. ອັນນີ້ຂຶ້ນເພິ່ນກ່ອນ. ລະວັງເດີ. ນີ້ຂອບຂ້າງ ຂອບຂ້າງ ຕົວຂອບນັ້ນບໍ່ໄດ້ນັ້ນບໍ່ ບໍ່ໄດ້ເອົາວ່າ ມີສອງຂ້າງເນາະ. ຍັງຂອບນັ້ນໄດ້ເອົາເນາະ. ກັນສາດເນາະ ກັນສາດ ກັນສາດເຮົາລືມສັ່ງເອົາໄດ້ນີ້. ໂອ້ ກັນສາດຂ້າງມັນນະ ສາມຫຼ່ຽມ ກັນສາດນະ. ຊິລິໂຄນ ເອົາຊິລິໂຄນໃສ່ບໍ່? ອໍ ຊິລິໂຄນໃສ່. ແມ່ນໆ ເພາະວ່າຄັນເຮົາໃສ່ກັນສາດກະຊິລິໂຄນໃສ່ຄືເກົ່າຫັ້ນນະ. ຊິລິໂຄນໂອເຄມາ. ຊິລິໂຄນໃສ່. ແມ່ນ ເພາະວ່າມັນເປັນໝ່ອງຕໍ່ກັນເດ້ ແຕ່ຄືລຸງເຮັດນີ້. ຊິລິໂຄນ ຮ້ອນນະ ນະ ນະ ມາ ນັ້ນຫຼາຍ. ແມ່ນ ຊິລິໂຄນຈະໃສ່. ເອົາເຊັກ ໃຫ້ເພິ່ນເຊັກ ໃຫ້ທາງອ້າຍເພິ່ນເຊັກເບິ່ງເຫຼັກນຳ. ເພິ່ນຂຽນ ເຫຼັກ ອໍ ຖືວ່າຍາວເຕີບເນາະ ສີ່ ອອກໄປສ້າງມື້ເຊົ້ານີ້ພີ່ນ້ອງເອີຍເນາະ ອອກໄປສ້າງມື້ເຊົ້ານີ້ກະຖືວ່າໂດນເຕີບ ສັ່ງມາມື້ນີ້ ສັງກະສີຫ້າແຜ່ນ ແລ້ວກະຫ້ອງນ້ຳນີ້ ທາງຊ່າງເພິ່ນຍັງເບຣກຢູ່ ພີ່ນ້ອງເອີຍ ມາເບິ່ງຫ້ອງນ້ຳຖ້າເນາະ. ຕອນນີ້ເພິ່ນກະກິນເຂົ້າ ກິນເຂົ້າແລ້ວກະເພິ່ນພັກທ່ຽງ ພັກທ່ຽງ ພັກຜ່ອນ ພັກຜ່ອນກ່ອນເນາະ. ວ່າຕັ້ງວົງກົບແລ້ວກະກໍ່ຮອບຮຽບຮ້ອຍແລ້ວ. Cái ba, cái này không có hả? Hả? Cái này bo à? ບໍ່ມີບໍ່ໄດ້ ບໍ່ໄດ້ມີບໍ່? Ba vuông á. ຮະ ເອົາເຫຼັກນ້ອຍອະ. Ừ. Cái này. ເອົ້າ. ສາມ ສອງ ໜຶ່ງ ສອງ ສາມ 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 ສາມ. ບໍ່ ເຫຼັກຍັງບໍ່ທັນໄດ້ ບໍ່ ເຫຼັກນ້ອຍເດ້. ເຂົາຕັດຂຶ້ນໃຫ້ແຕ່ 8 ເຊັນຕົວນີ້ນະ. ບັນຊີເຂົາຕັດຂຶ້ນໃຫ້. ບໍ່ ຖືວ່າມາບໍ່ຖືກເດ້. ເຫຼັກອັນນີ້ຈະສັ່ງເຂົາ ບອກເຂົາ ໄມ້ເມດ ສາມບໍ່? ກໍໜຶ່ງໄມ້ເມດກໍໄດ້ ນີ້ໄມ້ເມດ ນີ້ກໍໜຶ່ງ ແລ້ວກໍເຫຼັກ ໂອ້ ເຫຼັກປະເພດນີ້ນະ. ບໍ່ ນັ້ນເດ້ນີ້ ຍັງວ່າບໍ່ຄົບ. ມີແຕ່ແຈ້ງເຈ້ເຂົາພຸ້ນລະ. ຕົວນີ້ຄົບຢູ່ ແຕ່ວ່າມັນເຫຼັກນ້ອຍເນາະ. ອັນນີ້ເຫຼັກຕົວນີ້ ນີ້ເຫຼັກຕົວນີ້ ແຕ່ວ່ານີ້ເຫຼັກຕົວນີ້ ນີ້ເນາະ ອ້າຍ ຍັງບໍ່ມີເນາະ. ບໍ່ມີເນາະ. ບໍ່ມີເຫຼັກຕົວນີ້ ດຽວຈະແຈ້ງເພິ່ນ. ມີ ບິນມີໃດ ເພິ່ນເອົາຂຶ້ນ ເພິ່ນເອົາເຄື່ອງຂຶ້ນບໍ່ຄົບ ບໍ່ຄົບ. ດຽວຊິແຈ້ງເພິ່ນ. ເບິ່ງຊິໂທຫາລາວ. ບໍ່ຄົບ ບໍ່ຄົບ ເຄື່ອງບໍ່ຄົບ. ໂອ້ຍ ດຽວວ່າແສນໂທຫາເພິ່ນກ່ອນ. ແລ້ວ ໄດ້ຕື່ມເງິນອີກ 200,000 ໄດ້ເນາະ ຄົນນ້ອງເນາະ. ແມ່ນ ຕື່ມຫຍັງເກາະ ເພິ່ນວ່ານະ ໃຊ້ເອົາຫຍັງເກາະ ຕະກີ້ມັນເປັນສອບນ້ອຍບໍ່? ນີ້ກໍລົງປູນຫຍັງເຂົາເອີ້ນນະ. ປູນຫຍັງນະ? ປູນພາວເວີນະ ປູນຫຍັງເຂົາເອີ້ນນະ. ເພີ່ມເງິນ 200,000 ບໍ່? ແມ່ນ. ບໍ່ ປູນໃນນີ້ເດ້. ໄປ ອໍ ໜຶ່ງ ເພິ່ນເອົາມາໜຶ່ງສອບເນາະ. ມາຕື່ມອີກໜຶ່ງສອບ. ໄດ້ອີກສອງນີ້. ເພິ່ນປະສົມກັນຊີ້ນະ ປະສົມກັບປູນຊີ້ນະ. ທີນີ້ເພິ່ນຈະເອົາມາປະສົມກັບປູນ ໜຶ່ງສອບເນາະ. ໂອເຄ ໂອເຄ. ມາເພີ່ມອີກບໍ່? ມາເພີ່ມກັບເພິ່ນຊິປະສົມກັບປູນ ອັນນີ້ຈະເພີ່ມເງິນໃຫ້ ເພີ່ມເງິນໃຫ້ເພິ່ນ 200,000. ເປີເຊັນ. ຮະ ສີຂຽວບໍ່? ເອົາໄວ້ພຸ້ນກໍໄດ້ ໄວ້ນຳກັນເລີຍກໍໄດ້ ໄວ້ເລີຍ ໄວ້ເລີຍ ໄວ້ນຳກັນເລີຍກໍໄດ້ ຊ້ອນກັນເລີຍ. ທີ່ເທົ່າ ເປັນຫຍັງເນາະ ຕອນຄຸຍກັນນະ ກໍຄຸຍກັນເຕີບໜຶ່ງຢູ່ໄດ໋ວ່າ ຄົບໄປແລ້ວ ແຕ່ວ່າເນາະ ແຕ່ວ່າຢູ່ ລາຄາມັນຄືລົດລົງອັນກວ່າມື້ນັ້ນຫວາ ກໍໄລ່ແລ້ວອີກ ທວນເບິ່ງຄືນຕັ້ງເທົ່າໃດເທື່ອ ແລ້ວບັດວ່າ ແລ້ວວັນນີ້ເຫຼັກບໍ່ໄດ້ບໍ່? ເຫຼັກ ມັນຂາດເຫຼັກຕົວນີ້ເດ້ ນີ້ໆໆ ເຫຼັກຕົວນີ້ ດຽວຊິໃຫ້ເບິ່ງ 8 ເຊັນ ນີ້ ເຫຼັກຕົວນີ້ເດ້ ນີ້ ຂາດເຫຼັກຕົວນີ້ 8 ເຊັນ ບັດນີ້ນະ ມີແຕ່ວ່າເຮົາກະໄດ້ໄປຊື້ເຫຼັກຕົວນີ້ມາໃຫ້ຊ່າງເພິ່ນໃໝ່ ເພາະວ່າໃນບິນມັນບໍ່ມີລາຍການເດ້ ແລ້ວກະເພິ່ນ ເງິນກະຍັງບໍ່ໄດ້ຂຶ້ນ ເພາະວ່າມັນບໍ່ໄດ້ມີໃນບິນເດ້. ອໍ ຍັງບໍ່ໄດ້ຄິດເອົາ. ເພາະວ່າໃນລາຄາບິນ ລາຄາເງິນມັນລົດລົງຢູ່ແລ້ວນະ. ວ່າຢູ່ ແປກໃຈຢູ່ ວ່າລົດລົງ. ແຕ່ກີ້ນະມັນ 12 ລ້ານປາຍ ບັດນີ້ລົດເຄື່ອງມັນມີແຕ່ 11 ລ້ານປາຍຊີ້ນະ. ມັນກໍເລີຍ ແທ້ອັນວ່າ ເພິ່ນກໍໄລ່ເບິ່ງໃຫ້ຫຼາຍເທື່ອຢູ່ ເພິ່ນກໍທວນເບິ່ງ ທວນເບິ່ງ ເອົ້າ ໄລ່ໃຫ້ມື້ນັ້ນຄືຈັ່ງວ່າ 12 ລ້ານປາຍ ບັດມາໄລ່ມື້ນີ້ຄືຈັ່ງວ່າ 11 ລ້ານປາຍ. ຈະແມ່ນເຄື່ອງບໍ່ຄົບ ບໍ່ໃຊ່ລົດເຄື່ອງ ອັນລືມເຄື່ອງ ອັນລືມເຄື່ອງໂຕອັນວ່າເຫຼັກໂຕນັ້ນອີກ. ມີແຕ່ວ່າຊິໃຫ້ລຸງຄຳເລີຍໄດ້ໄປເອົາໃຫ້. ໃຫ້ຄ່ານ້ຳມັນແລ້ວກໍໄປ ແລ້ວໄປເອົາມາໃຫ້ ຊາເລັ້ງແລ້ວຈວດໄປແລ້ວ. ອັນນັ້ນມັນຫຼາຍເສັ້ນເຕີບບໍ່? ແປດເສັ້ນ ແປດເສັ້ນໄດ໋ ໂອ້ ແປດເສັ້ນມັນກໍຍາວຊ່ຳນີ້ເນາະ. ມັນຊິເອົາມາໄລ່ບໍ່? ໂອ້ຍ ຖາມລາວເບິ່ງກະ ລາວຊິເອົາມາໄລ່ບໍ່? ລາວໄປເອົາຊາເລັ້ງເນາະ. ບໍ່ ລາວວ່າຊິເອົາມາໄດ້ ລາວວ່າເຄີຍໄປເອົາຢູ່ ເຄີຍໄປເອົາຢູ່ ແຕ່ວ່າລຸງ ເຫຼັກນະ ເຫຼັກເສັ້ນນີ້ນະ. ຊາເລັ້ງ ແປດເສັ້ນບໍ່ໄດ້. ເຄີຍແກ່ມາຫຼາຍເທົ່າໃດ ຈັກເສັ້ນ? 30 ຈຳໄດ້ນີ້ 30 30 ເພິ່ນຍັງເອົາມາໄດ້. ເພາະວ່າເປັນເງິນກໍ 8-9 ລ້ານກໍເຄີຍແກ່ມາ. ອໍ ຊາເລັ້ງເຈົ້າຫັ້ນແຫຼະ. ຈະໄດ້ທາງຍາກຊິໄດ້ ໄດ້ຢູ່. ອໍ ກໍພໍດີແຫຼະ ແປດເສັ້ນນັ້ນ ກໍເພາະມັນຈະບໍ່ໜັກ. ພໍດີແຮງລົດ. ເພາະວ່າມັນ ເພາະເຂົາເຈົ້າລືມເອົາມາແລ້ວກະ ບັດຊິເອົາມາສົ່ງບັກກະເທີນຕິ. ແມ່ນໆ. ເອົາມື້ໃດ? ບໍ່ເຫິງນະ ແປັບດຽວ. ກະເພິ່ນຊິເຮັດເລີຍບໍ່ຊັ້ນເນາະ? ເຮົາໄດ້ນຳມັນໄວເດີ ພໍໄດ້ນຳນະ. ຢ້ານວ່າເພິ່ນຊິເຮັດເລີຍເນາະ ມັນເຄື່ອງມາແລ້ວບັດບໍ່ຄົບ ມັນກໍເຮັດບໍ່ໄດ້ຄືເກົ່າ. ຍັງວ່າລາວຢາກເຮັດວຽກ ລາວກໍເຮັດວຽກໃຫ້ເຮືອນເພິ່ນກ່ອນນັ້ນນະ. ກໍຈັ່ງວ່າເບິ່ງຈັງຫວະກ່ອນ ເພິ່ນຊິເຮັດເລີຍບໍ່ ຫຼືວ່າແນວໃດ. ມັນຈັ່ງໄປເອົາເນາະ. ແຕ່ວ່າເຄື່ອງອັນທີ່ເພິ່ນມາສົ່ງນີ້ຕາມບິນເລີຍແມ່ນບໍ່? ຄົບເບິດຢູ່ບໍ່? ແມ່ນ ຄົບເບິດຢູ່ ຕາມບິນຢູ່ໂຕນີ້ນະ ເຄື່ອງໂຕນີ້ນະຄົບເບິດຢູ່. ເປັນພວກນີ້ນະ ສີອັນນີ້ນະ ສີ ອັນນີ້ທູບເພິ່ນຈອດ ນີ້ ອັນນີ້ສີທີ່ວ່າເຮົາມາພົ່ນເຫຼັກ ສີດຳ ນັອດຄົບ ບໍ່ຄົບແຕ່ເຫຼັກຫັ້ນແຫຼະ ຂາດຢ່າງດຽວ. ໂອ້ເນາະ ບໍ່ໃຫ້ເງິນມັນເລີຍ. ມັນຄືບໍ່ຮອດທີ່ໄປໄລ່ ມັນຄືຮອດ. ລາວວ່າເຮັດວຽກໂຕນີ້ແລ້ວກ່ອນ ລາວວ່າ ເຮັດວຽກໂຕນີ້ແລ້ວຈັ່ງມາເຮັດໂຕນີ້ນະ ເຮັດໂຕນີ້ແລ້ວມັນເບິດກ່ອນເນາະ. ລາວວ່າມື້ນີ້ໂຕນີ້ມາ ກະຈົກມາ ມື້ນີ້ກະຈົກມາແລ້ວກັບເພດານເທິງໆເນາະ ເພດານຫ້ອງນະມາ ແລ້ວກະຈັ່ງຊິມາເຮັດໂຕນີ້ເນາະ. ເຮັດວຽກໂຕນີ້ແລ້ວ ແລ້ວມາເຮັດໂຕນີ້. ໂອເຄ ໂອເຄ ມັນຈັ່ງແບບວ່າບໍ່ສັບສົນກັນ. ກໍບໍ່ເປັນຫຍັງຊະ ຄັນວ່ານັ້ນກໍມື້ໃໝ່ຈະໃຫ້ລາວໄປເອົາເນາະ. ມື້ອື່ນຢາກຕິດເກີດໃຫ້ກັນມາໂນ. ອໍ ມື້ຕິດໂຕນີ້ ຕິດເພດານກັບກະຈົກ. ອໍ ເອົາວຽງຈັນທາງເດັດ. ມື້ນີ້ໂຕນີ້ ໂຕນີ້ກັບໂຕນີ້. ອໍ ມື້ນີ້ຕິດກະຈົກກັບໂຕນີ້. ກະຈົກເພິ່ນມາເນາະ. ມື້ແລກເພິ່ນກໍຈະເຄຍງານໃຫ້ເພິ່ນໃຫ້ມາແລກກ່ອນ. ແນ່ນະ ມື້ອື່ນເປັນ ເຮັດວຽກຄືນັ້ນລະ ເຮັດວຽກນີ້ແລ້ວຈະເຮັດໂຕນີ້. ໂອເຄ ໂອເຄ ຕ້ອງໃຊ້ພາສາມືເອົານຳແດ່ພີ່ນ້ອງ. ໄປ ດຽວມາພີ້ກ່ອນ. ໃຫ້ຈະເບິດແລ້ວວ່າ ເຫຼືອເທົ່າກະໂລເອງລະ. ອໍ ເຫຼືອເທົ່າກະໂລ. ກະໂລຈັກແກັດເກາະ? 24 ແກັດ 24 ແກັດເນາະ. ແມ່ນລະ. ໂອເຄ ຄົບເບິດເລີຍພີ່ນ້ອງເນາະ. ຍັງເຫຼືອແຕ່ເຫຼັກ. ຮະ? ກະໂລນີ້ບໍ່? ເອົາໄວ້ໃນພຸ້ນບໍ່ນ້ອງ? ເອົາໄວ້ໃນພຸ້ນເນາະ ເພາະວ່າປະຕູນີ້ທ່ຽວເຂົ້າທ່ຽວອອກຢູ່ນະ ຢ້ານມັນເປີດບໍ່ໄດ້. ໄວ້ຫັ້ນກໍໄດ້. ໄວ້ຫັ້ນເລີຍ ຊ້ອນໄວ້ຫັ້ນເລີຍກໍໄດ້. ໂອເຄ ເດ້ ແມ່ນົນ ຕົວ ເອົາໄປຍ່ອໄວ້ກ່ອນກໍໄດ້ ເພາະວ່າເປີດປະຕູຢູ່ນະ. ກໍປຽກເນາະ. ເດ້ ງາມບໍ່? ບໍ່ແມ່ນລາຍດຽວກັນບໍ່ກັບອັນຫ້ອງນ້ຳ? ລາຍດຽວກັນເລີຍ. ງາມເນາະ. ສົ່ງໃຫ້ເພິ່ນກ່ອນ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າຍໍລົງຄົບແລ້ວພີ່ນ້ອງເອີຍເນາະ. ມີທັງເຫຼັກເນາະ ເຫຼັກກໍ່ໜຶ່ງ ແລ້ວກໍຜ້າຢາງ ປູ ພີ່ນ້ອງ ແລ້ວກໍປູນ ເຫຼັກຕົວນີ້ກໍຄົບແລ້ວເນາະ. ເຫຼັກເສົາ ເຫຼັກ 48 ຖືວ່າຄົບ ຍັງເຫຼືອແຕ່ເຫຼັກ 30 ຄູນ 30 ພີ່ນ້ອງເອີຍ ເຫຼັກນ້ອຍນະເນາະ. ໂອ້ຍ ລືມພີ່ນ້ອງເອີຍ ບໍ່ແມ່ນລືມນະ ແບບວ່າພາກັນໄລ່ເບິ່ງຢູ່ ແຕ່ວ່າກໍເອະໃຈຢູ່ເນາະ ເພາະວ່າລາຄາທີ່ເຮົາໄລ່ໄວ້ຕອນນັ້ນນະ ຄືວ່າ 12 ລ້ານປາຍ ບັດໄປຈ່າຍບັດວ່າ 11 ລ້ານປາຍ. ທີ່ແທ້ແມ່ນວ່າເຄື່ອງຕົວນີ້ບໍ່ພໍພີ່ນ້ອງເອີຍ. ເອົາ ກໍປະມານນີ້ແຫຼະພີ່ນ້ອງເອີຍ. ເພິ່ນເອົາກະໂລໄປລຽງໄວ້ຫັ້ນ ມີປູນຂຽວຫ້າ ປູນແດງ ປູນແດງກະ 15 ເນາະ. ສັງກະສີກະ 6 ແມັດປາຍພີ່ນ້ອງເອີຍ. ຕື່ມອີກ 200,000 ບໍ່? ແມ່ນ ແມ່ນ ແມ່ນ. ເພິ່ນວ່າໃຫ້ຝາກເມືອນຳເພິ່ນເລີຍບໍ່? ແມ່ນ ແມ່ນ. ເພາະວ່າສອບນ້ອຍກວ່ານີ້ມັນເບິດ ອັນນີ້ມັນສອບໃຫຍ່ເພິ່ນໄດ້ນີ້ ສອບໃຫຍ່ເພິ່ນໄດ້ ປົກກະຕິມັນຊິນ້ອຍ ມີນ້ອຍກວ່ານີ້ອີກຊີ້ນະ. ແຕ່ວ່າປູນນີ້ຈັກອັນນີ້ທີ່ອ້າຍຢາກໄດ້ ປູນກາແຂ ຈະມາປະສົມກັນ ອໍ ແບບວ່າເພິ່ນປະສົມກັບປູນໄດ໋ ເພິ່ນຊິປູກະໂລຊີ້ນະ ມັນປະສົມກັນ. ເຈົ້າເນາະ ຮະ ເພີ່ມ 200,000 ພີ່ນ້ອງເອີຍ ເພາະວ່າຕອນທີ່ເຮົາໄລ່ນະມັນສອບນ້ອຍເນາະ. ເພິ່ນວ່າຍັງບໍ່ທັນໄດ້ເຮັດລຸງເອີຍ ເພິ່ນວ່າເຮັດວຽກຕົວນັ້ນແລ້ວກ່ອນ ລາວວ່າ. ໄດ້ ພໍດີແລ້ວ ເພິ່ນກະວ່າມັນແດດຊະກ່ອນເນາະ. ແຕ່ເພິ່ນບໍ່ຈຳເປັນເຮັດຕົວນີ້ກໍ ອັນເຮັດຕົວອື່ນໄປກ່ອນກໍໄດ້. ເຮັດຕົວອື່ນໄປກ່ອນກໍໄດ້ລະ ເພາະວ່າລາວຊິ ມື້ອື່ນນີ້ເພດານຫ້ອງຊິມາກັບກະຈົກລະວ່ານະ. ອາດຈະໄດ້ເຮັດເຄຍວຽກຕົວນັ້ນແລ້ວລະ ຈັ່ງມາເຮັດຕົງນີ້ລະວ່າ. ທາງແຫ້ງແດ່. ຕອນນີ້ພະລາດເຕີ ພະລາດເຕີແລ້ວຊ່ວງນີ້ ຝົນກຳລັງຫ້ວຍຂຶ້ນນີ້ເນາະ. ແມ່ນ. ດີແລ້ວພີ່ນ້ອງເອີຍ ມີແຕ່ວ່າດຽວເພິ່ນເບິ່ງວຽກທາງນັ້ນກ່ອນ ແລ້ວເຮົາຈັ່ງອອກໄປຊື້ເຫຼັກຕົວນີ້ເດ້ນີ້ 3 ຄູນ 3 ເລີຍເນາະ. ແມ່ນ 3 ຄູນ 3 ເຫຼັກສ່ຳນີ້ແຫຼະພີ່ນ້ອງເອີຍ. ສ່ວນຫຼາຍເພິ່ນເອີ້ນເຫຼັກ 30 ຄູນ 30 30 ຄູນ 30 30 ມິນເດ້. ແຕ່ຕອນເພິ່ນນັ້ນຈົດໃສ່ນະ ຂ້ອຍວ່າ ໂອ້ 30 ໝໍມັນມີຢູ່ບໍ່ໜ້າ 30? ບໍ່ ເພິ່ນໄລ່ເລື່ອງມິນ. ເວົ້າເລື່ອງມິນເນາະ. ແມ່ນ. ຖືວ່າເຄື່ອງກໍຍັງ ເອົາຄວາມໜາເທົ່າໃດ ມິນ 2 ຫຼືມິນ ຈັ່ງວ່າດຽວຈະເບິ່ງໃນບິນກ່ອນກໍໄດ້ ເພິ່ນຈົດໄວ້ຢູ່ ໃນບິນນະ ເພິ່ນຈົດໄວ້ຢູ່. ມີແຕ່ເມື່ອໃດຊິເອົາກໍບອກ. ເພາະວ່າຄັນວ່າເຮົາເອົາມາບໍ່ໄດ້ ເພິ່ນກໍບໍ່ມາສົ່ງອີກບາດນີ້. ແມ່ນ ມັນໜ້ອຍ. ວ່າເຊັກຄັກກະໄດ້ເຊົ້ານີ້ ນັ່ງໃສ່ກັນຈົນວ່າ ມັນຫຼາຍຢ່າງ ມັນຫຼາຍຢ່າງ ບາງເທື່ອເຮົາກະຕ້ອງ ມັນກະຂາດໄປອັນຢ່າງໃດຢ່າງໜຶ່ງພີ່ນ້ອງ ແຕ່ວ່າກະຍັງດີ ແຕ່ວ່າເງິນນະ ເຮົາກະ ມັນຈ່າຍລົດລົງມາຢູ່ແລ້ວນະ. ແມ່ນ. ກະຕ່າງຢູ່ ໄລ່ໄວ້ມື້ນັ້ນບັດວ່າ 12 ລ້ານປາຍ ບັດມາຈ່າຍມື້ນີ້ແບບວ່າ 11 ລ້ານປາຍ ເອົ້າ ມັນລົງມາອັນ ຄິດວ່າມີສ່ວນລົດ. ແທ້ໆບໍ່ແມ່ນ ເຄື່ອງບໍ່ຄົບ. ໂອ້ຍເນາະ. ເປັນຫຍັງ ໄຄແຕ່ບໍ່ໄກປານໃດ. ແມ່ນໆ ມີແຕ່ວ່າຖ້າເພິ່ນເຮັດຊະກ່ອນ ລາວວ່າເຮັດຕົວນັ້ນແລ້ວ ຈັ່ງຊິມາເຮັດຕົວນີ້ຕໍ່ ລາວວ່າ. ມີແຕ່ວ່າເຄື່ອງເຮົາມີແລ້ວເດ້ເນາະ. ມີຄົບແຫຼະ. ຈັ່ງໃດມື້ນີ້ຊ່າງເຮົາເຮັດໄປຮອດໃສແລ້ວມື້ນີ້? ບໍ່ ຖ້າມັນແຫ້ງນະ ເພາະວ່າກໍຫາກໍແລ້ວ ຝົນ ແລ້ວຊິໂບກບໍ່ບາດນີ້ນະ? ແມ່ນ ໂບກກ່ອນ. ໂບກຕົວທີ່ເຮົາອັນ ເຮົາແລ້ວກໍແປງຝາຊະກ່ອນເນາະ. ແຕ່ມັນເຮັດບໍ່ໄດ້ ມັນຍັງບໍ່ແຫ້ງ. ບໍ່ຄືຊ່ວງແບບວ່າມັນແດດເນາະ. ຄັນມັນແດດນັ້ນໄດ້ ຄັນມັນແດດເຮົາກໍ ມັນກໍໝັ້ງໄປເລີຍເນາະ. ແມ່ນ. ອັນນີ້ຕ້ອງໄດ້ລໍກ່ອນພີ່ນ້ອງເອີຍເນາະ ອັນນີ້ ຕອນເຊົ້າຕອນແລງເຮັດໄດ້ຢູ່. ອັນນີ້ຊິເຮັດ ຊິປູກະໂລພື້ນຢູ່ບໍ່ບັດນີ້? ຊິປູກະໂລພື້ນກ່ອນບໍ່? ບໍ່ ແລ້ວມັນເປື້ອນ. ລ້າງໄວ້ຊື່ເນາະ. ແມ່ນ ເພາະວ່າເຮົາຍັງຊິໂບກຢູ່ເດ້. ແລ້ວກໍນີ້ເດ້ພີ່ນ້ອງ ເພິ່ນກໍ່ເນາະ ກໍ່ຮຽບຮ້ອຍແລ້ວ ມີແຕ່ວ່າຖ້າແລ້ວເພິ່ນຊິໂບກຕົວນີ້ບັດນີ້ ລໍໃຫ້ປູນແຫ້ງແລ້ວເພິ່ນຊິໂບກເລີຍ. ເຮັດຄັກປານຫຍັງບາດນີ້ ໂທ້ ສູງຄັກປານຫຍັງພີ່ນ້ອງເອີຍ ບາດນີ້ເນາະ. ຢືນບິດຫົວເລີຍເນາະ. ໂອ້ຍ ອັນໂຕເກົ່ານະ ຫົວນູຫຼາຍຄົນໄດ້ເລີຍ. ພຽງນີ້ເນາະ. ອັນນີ້ກໍຄັນເຮົາປູກະໂລ ມັນກໍຊິຂຶ້ນມາຕົວນີ້ບໍ່ ປະມານເດັກນີ້ບໍ່? ຊິຊ່ວງນີ້ແຫຼະ. ແມ່ນ ຫຼັງກະໂລນະ. ແມ່ນ ກໍພໍດີເນາະ. ເອົາມາປູກະໂລ ແລ້ວຄັກແລ້ວບາດນີ້ພີ່ນ້ອງເນາະ ສູງຄັກແລ້ວ ນ້ຳກໍໄດ້ ນີ້ ອັນນີ້ ຖ້າໃຫ້ປູນແຫ້ງນຳທາງເພິ່ນກໍໄດ້. ມີແຕ່ວ່າຊິບອກເດີ ມື້ໃດຄັນວ່າເພິ່ນຊິ ກໍໃຫ້ທາງລຸງຄຳເພິ່ນໄປເອົາພີ່ນ້ອງເນາະ. ເພິ່ນມີຊາເລັ້ງເພິ່ນເດ້ ຊາເລັ້ງເພິ່ນ ຕົວນີ້ກໍມີຢູ່ ແຕ່ວ່າເຮົາບໍ່ໄດ້ປະກອບໃສ່ເດ້. ບໍ່ແມ່ນ ລົດກໍຢູ່ນາພຸ້ນບໍ່? ລົດກໍຢູ່ນາພຸ້ນ ລົດກໍກໍ່ໃສ່ກະ ຖ້າວ່ານັ້ນເຂົາເຈົ້າວ່າໄປມາສົ່ງພີ່ນ້ອງເນາະ. ໂອ້ ພາດໄປເນາະ. ຊ່ວງວັນນີ້ເພິ່ນຊິບໍ່ມາສົ່ງເຮົາແລ້ວບາດນີ້ ຄັນບໍ່ ມັນໜ້ອຍເລີຍເດ້. ມາເລາະເບິ່ງເຮືອນຊະກ່ອນພີ່ນ້ອງເອີຍເນາະ. ອັນນີ້ເຫຼັກພີ່ນ້ອງ ເສົາເນາະ ເສົານີ້ ເສົານີ້ ໂອ້ໂທ້ ເສົາ 100 ຄູນ 100. ທຳມະດາແລ້ວຜູ້ບ່າວ. ມາເລາະເບິ່ງເຮືອນກ່ອນພີ່ນ້ອງເອີຍ. ເຮືອນກະຖືວ່າໃກ້ຈະສຳເລັດແລ້ວພີ່ນ້ອງເອີຍເນາະ. ຂໍອັນວ່າພັດລົມເພິ່ນກະ ເພິ່ນ ນີ້ ເພິ່ນເກາະໃສ່ແລ້ວພີ່ນ້ອງ ເພິ່ນຈອດແລ້ວເນາະ ຍັງເຫຼືອແຕ່ວ່າເອົາພັດລົມມາໃສ່ກັບຕໍ່ໄຟຫັ້ນ. ເສົານີ້ກະຮຽບຮ້ອຍແລ້ວ. ແອວມັນກະເພິ່ນກະໂບກແລ້ວແຫຼະພີ່ນ້ອງເອີຍເນາະ ແອວອັນນີ້ເນາະ ໂບກຮຽບຮ້ອຍແລ້ວ ດີງາມພີ່ນ້ອງເອີຍ. ນີ້ກໍຈະເປັນທາງພາຍໃນ ພາຍໃນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຂອບແຄບເພິ່ນກໍເພິ່ນໃສ່ຮຽບຮ້ອຍແລ້ວເນາະ. ນີ້ ພາຍໃນອັນໝ່ອງນອນກໍຈະເປັນປະມານດຽວກັນພີ່ນ້ອງເອີຍເນາະ. ຖ້າວ່າໃສ່ແລ້ວກໍຈະເປັນປະມານດຽວກັນເນາະ. ມັນກໍຈະເປັນປະມານນີ້ພີ່ນ້ອງເອີຍ ຫ້ອງນອນກໍ ແຕ່ວ່າເພິ່ນຖ້າກະຈົກກັບອັນ ໄພດານເນາະ ມື້ອື່ນມາເພິ່ນວ່າ ເພິ່ນກຳລັງຂັບລົດມາຢູ່ວ່າຊັ້ນ ທາງເພິ່ນບອກເມື່ອກີ້ນີ້ເນາະ. ປະມານນີ້ແຫຼະພີ່ນ້ອງເອີຍ ເຮືອນຂອງທາງແມ່ຕູ້ເພິ່ນກະໃກ້ຈະສຳເລັດແລ້ວແຫຼະເນາະ ໃກ້ຈະໄດ້ແລ້ວແລ້ວ. ນີ້ ເປີດໄຟກະປະມານນີ້ພີ່ນ້ອງເອີຍ. ເຈົ້າ ນີ້ກໍຈະເປັນຂອບປະຕູພີ່ນ້ອງເອີຍເນາະ. ຂອບປະຕູ ແລ້ວກໍເພິ່ນ ນີ້ ໂອ້ ຄັກແທ້ ຄັກແທ້ພີ່ນ້ອງເອີຍ. ຖືວ່າເກັບລະອຽດເນາະ ງານ ຖືວ່າລະອຽດຄັກຢູ່ພີ່ນ້ອງເອີຍ. ເອົາ ກະປະມານນີ້ເລີຍພີ່ນ້ອງເດີ. ຈະໄດ້ຈົບຄລິບກ່ອນພີ່ນ້ອງເອີຍເນາະ ກະເວລາມັນກະຍືດຍາວແລ້ວເນາະ. ມື້ນີ້ກະຄືອາດຈະບໍ່ໄດ້ໄປວຽກເລີຍດອກພີ່ນ້ອງເອີຍເນາະ. ອາດຈະບໍ່ໄດ້ໄປວຽກເນາະ ມີແຕ່ວ່າ ອາດຈະບໍ່ໄດ້ໄປວຽກພີ່ນ້ອງ ມີແຕ່ຊິໄປຮັບອານົນບາດນີ້ ເພາະວ່າມັນກະ ເວລາມັນກະໃກ້ຊິຮອດ 3-4 ໂມງແລ້ວນະພີ່ນ້ອງເອີຍ. ແລ້ວກະມັນມືດຟ້າມືດຝົນແດ່ ທາງກະເປື້ອນເນາະ ຝົນຕົກ ອາດຈະໄດ້ໄປຮັບລູກຊາຍ ແຕ່ວ່າທາງມັນເປື້ອນ ລົດລົ້ມລົດຫຍັງຫັ້ນນະ. ມັນກໍຊິຍາກໄປອີກພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນເນາະ ທາງແມ່ຮັກຫຼາຍໆເດີແມ່ເດີເນາະ ທີ່ວ່າເພິ່ນເຮັດເຮືອນເຮັດຊານ ພໍໄດ້ມາຢູ່ມາເຊົາພີ່ນ້ອງເອີຍເນາະ ແລ້ວກະກັບຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ. ກະເຄື່ອງເກາະຕໍ່ເຕີມອອກກະມາແລ້ວ ມີແຕ່ວ່າເພິ່ນເຮັດໂຕນີ້ແລ້ວແຫຼະ ເພິ່ນຈັ່ງຊິມາເຮັດໂຕນັ້ນພີ່ນ້ອງເອີຍເນາະ. ແຕ່ວ່າເລື່ອງເຄື່ອງເຮົາກໍສັ່ງມາເປັນທີ່ຮຽບຮ້ອຍແລ້ວເນາະ. ໄປຊະພີ່ນ້ອງເອີຍ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ.